ເຈົ້າເຄີຍຮູ້ສຶກຢາກຈະຈັດການລະບຽບຊີວິດ, ຈັດການລະບຽບຄວາມຄິດຂອງຕົນເອງບໍ່? ຍ້ອນຫຍັງເຮົາຈຶ່ງຢາກຈະຈັດການລະບຽບຄວາມຄິດ? ເພາະວ່າເຮົາຕ້ອງການໃຫ້ສຳເລັດເປົ້າໝາຍທີ່ເຮົາຕັ້ງໄວ້ ແລະ ເຮົາຢາກຈະເຮັດທຸກສິ່ງທຸກຢ່າງໃຫ້ມັນລຸລ່ວງໄປໄດ້ໄວຂຶ້ນເນາະ. ເຮົາກໍເລີຍຢາກຈະຈັດການລະບຽບຊີວິດຂອງເຮົາໃຫ້ຫຼາຍຂຶ້ນ, ຢາກຈະຈັດການເວລາ, ຢາກຈະຈັດການລະບຽບຄວາມຄິດ, ທຸກຢ່າງທີ່ເຂົ້າມາໃນສະໝອງຂອງເຮົາ, ເຮົາຢາກຈະເອົາອອກມາ, ຖ່າຍທອດອອກມາເນາະ. ແລະ ມື້ນີ້ຕີ້ກໍໄປຊື້ໜັງສືມາເພື່ອເນາະ ຈັດການລະບຽບຄວາມຄິດ. ບອກເລີຍວ່າຖ້າມື້ນີ້ເຈົ້າມີເປົ້າໝາຍໃນຊີວິດ, ເຈົ້າຢາກຈະຈັດການລະບຽບໃນຊີວິດຂອງເຮົາເນາະ, ຢາກຈະຈັດການໃຫ້ມັນເຂົ້າລະບົບໄວຂຶ້ນເນາະ, ຕີ້ກໍເປັນຄົນໜຶ່ງເນາະ. ແຕ່ເຊື່ອບໍ່ວ່າອ່ານໜັງສືແລ້ວກໍບໍ່ໄດ້ເອົາມາລົງມືເຮັດ. ແຕ່ບອກເລີຍວ່າການອ່ານໜັງສືມັນເປັນສິ່ງທີ່ດີນະ, ແຕ່ຕີ້ກໍບໍ່ໄດ້ເອົາມານຳໃຊ້. ແລະ ທີ່ສຳຄັນນະ, ເຮົາອ່ານໄປກໍຊົ່ວຊິຈົບໜັງສືເນາະ ແລະ ຊົ່ວຈະເອົາມາປະຕິບັດເນາະ. ແຕ່ມື້ຄືນນີ້ຕີ້ມາເກັດເລີຍວ່າ ເຖິງເຈົ້າຈະອ່ານໜັງສືໄປເທົ່າໃດ, ເຖິງເຈົ້າຈະຈັດການລະບຽບໄປເທົ່າໃດ, ຄືຕັ້ງໃຈເທົ່າໃດ, ມັນກໍບໍ່ສຳເລັດ. ເພາະວ່າຫຍັງ? ເພາະວ່າຈິດໃຕ້ສຳນຶກ ຫຼື ຄວາມຮູ້ສຶກໃນສະໝອງຂອງເຮົາອະ ມັນຄັດຄ້ານ, ມັນບໍ່ຍອມຮັບການແບບມີວິໄນແບບນີ້ເນາະ. ເພິ່ນຍົກຕົວຢ່າງໄດ້ດີຫຼາຍ. ຖ້າສົມມຸດວ່າເຈົ້າຢາກຈະອອກກຳລັງກາຍ ລົດຫຸ່ນຊີ້ ແລະ ເຈົ້າຕັ້ງເປົ້າວ່າເຈົ້າຈະອອກກຳລັງກາຍຟິດເນັດມື້ລະເທົ່ານັ້ນເທົ່ານີ້, ແຕ່ເຊື່ອເລີຍວ່າມັນບໍ່ໄດ້ສຳເລັດຈັກເທື່ອເລີຍ. ແລະ ທີ່ສຳຄັນກວ່ານັ້ນນະ, ຕີ້ໄດ້ຮູ້ວິທີການທີ່ຈະເຮັດໃຫ້ເຮົາມີລະບຽບວິໄນຫຼາຍຂຶ້ນ. ເພິ່ນບອກໄວ້ວ່າ ຖ້າມື້ນີ້ເຈົ້າຕ້ອງການຢາກຈະມີລະບຽບເນາະ, ຢາກຈະມີວິໄນໃນການລົງມືເຮັດບາງສິ່ງບາງຢ່າງໃຫ້ມັນເປັນລະບຽບວິໄນຂອງເຈົ້າຂອງອະ, ເຈົ້າຈະຕ້ອງເຮັດສິ່ງນັ້ນໃຫ້ມີຄວາມສຸກ. ເພາະວ່າຖ້າມື້ນີ້ເຈົ້າເຮັດໃຫ້ມີຄວາມສຸກແລ້ວເນາະ, ເຈົ້າຈະຮູ້ສຶກເລີຍວ່າເຈົ້າອະຢາກຈະເຮັດມັນ ແລະ ເຮັດມັນຕະຫຼອດເລີຍ, ເພາະວ່າເຈົ້າມີຄວາມສຸກ. ໂອ້ໂຫ ເກັດເລີຍ. ເພາະຖ້າມື້ນີ້ເຮົາເຮັດໄປດ້ວຍໃຈແບບເໝືອນຖືກບັງຄັບໃຫ້ເຮັດອະ, ມັນຈະບໍ່ຢາກເຮັດ. ແຕ່ຖ້າມື້ນີ້ເຮົາເຮັດແລ້ວ ແລ້ວເຮົາມີຄວາມສຸກນະ, ມັນຈະຮູ້ສຶກຢາກເຮັດ ແລະ ເຮັດໄປຕໍ່ເນື່ອງ ຕໍ່ເນື່ອງ ສະໝ່ຳສະເໝີ, ມັນເກີດເປັນວິໄນ. ໂອ້ໂຫ ບອກເລີຍວ່າຄຳຄຳດຽວ ແຕ່ມັນຊາບຊຶ້ງ ແລະ ມັນເຮັດໃຫ້ຕີ້ເລີຍຮູ້ເລີຍວ່າ ເຮີ້ຍ ດຽວມັນສາມາດປ່ຽນແປງຊີວິດຂອງເຮົາໄດ້ເລີຍນະ, ປ່ຽນແປງເຮັດໃຫ້ເຮົາ ເປົ້າໝາຍຂອງເຮົາສຳເລັດລຸລ່ວງໄດ້ເລີຍນະ. ບອກເລີຍວ່າໂອປະອີສານນີ້ມາກະຈ່າງແຈ້ງໃຫ້. ບອກເລີຍຜູ້ໃດທີ່ວ່າໄດ້ເຂົ້າມາຢູ່ໃນກຸ່ມນີ້ ໄດ້ຮຽນຮູ້ສຶກສາຟຣີໆແບບສົດໆແບບນີ້ນະ, ໂອ້ໂຫ ຂໍສະແດງຄວາມຍິນດີນຳ. ແຕ່ສຳລັບໃຜທີ່ພາດຢາກຈະເຂົ້າມາຮຽນຮູ້ແບບສົດໆແບບນີ້ເນາະ, ກໍສາມາດເຂົ້າມາຮຽນໄດ້ເນາະ, ຟຣີ ບໍ່ໄດ້ເສຍຄ່າໃຊ້ຈ່າຍໃດໆ, ສາມາດເຂົ້າມາໄດ້ເລີຍ. ແລະ ທີ່ສຳຄັນໃນວັນພະຫັດທີ 15 ນີ້ເນາະ, ເພິ່ນຈະມາ EP 5 ເນາະ, EP 5 ແລ້ວເນາະ. ເຈົ້າພາດ 2 3 4 ໄປບໍ່ເປັນຫຍັງ, ແຕ່ເຈົ້າບໍ່ຄວນພາດ EP 5. ມື້ນີ້ຟ້າວເຂົ້າມາເພື່ອເຂົ້າມາຮຽນຮູ້ສົດໆ ເພື່ອຈະໄປໄຂລັອກຊີວິດຂອງເຈົ້າ. ບອກເລີຍວ່າສິ່ງນີ້ແຄ່ສ່ວນດຽວ ນິດດຽວເທົ່ານັ້ນເອງທີ່ຕີ້ມາແບ່ງປັນ. ບອກເລີຍ ຖ້າເຈົ້າໄປຮຽນຮູ້ສົດເອງ ເຈົ້າຈະໄດ້ຄີຫຼາຍເລີຍແຫຼະ. ແລ້ວເຈີກັນໃນກຸ່ມນະ.